ອື່ນມັນກໍເຂົ້າໄປເນາະ. ແລ້ວເຮົາໄປເບິ່ງອັນນ່າ ວິທີເຊບເນາະ. ຫຼັງຈາກທີ່ເຮົານັ້ນນະ ປັບແຕ່ງຫຍັງຕ່າງໆແລ້ວຢູ່ໃນນີ້ເນາະ ໃນບ່ອນອິນພຸດນີ້ເນາະ ABCD ເນາະ ABCD ເນາະ ພວກນີ້ເນາະ ເຮົາຖືວ່າເຮົາປັບແລ້ວໝົດແລ້ວ ໂອເຄໝົດແລ້ວເນາະ. ເຮົາສາມາດກັອບປີ້ເນາະ ກັອບປີ້ໂຕ A ເນາະ ມາແພັດໃສ່ໂຕ B ໄດ້ເນາະ ກັອບປີ້ລົງມາໃສ່ນີ້ແບບງ່າຍໆເນາະ. ເຮົາປັບຊ່ອງໜຶ່ງແລ້ວກໍມາໃສ່ຊ່ອງໜຶ່ງໂລດເນາະ. ມັນຈະງ່າຍເຕີບຢູ່ເນາະ ສະດວກຢູ່. ແລ້ວກໍເຮົາໄປເບິ່ງວິທີເຊບເນາະ ມາທີ່ເນາະ Preset Option ເນາະ ອັນນີ້ເຊບ to disk ແມ່ນເຊບໃສ່ຄອມພິວເຕີນີ້ເນາະ ເນາະ ແລ້ວເຮົາເຊບໃສ່ຕົວສີເກົ່ານີ້ເນາະ. ຄັນໃຜອັນນັ້ນກໍຢ່າລືມເຊບໃສ່ຫຼາຍໆອັນເນາະ ໃສ່ສອງເລກສາມເລກ ເພື່ອກັນນັອກເນາະ ກັນມັນລຶບ ເວົ້າງ່າຍໆຊະເນາະ. ແລ້ວກໍເຊບໃສ່ເຄື່ອງເນາະ ເຊບໃສ່ເຄື່ອງ ອັນນີ້ເຮົາຕັ້ງຊື່ແລ້ວນີ້ເນາະ ໂດຍທີ່ເຮົາມາຕັ້ງຊື່ຢູ່ນີ້ເນາະ ນີ້ ຕັ້ງຊື່ຢູ່ນີ້ ແລ້ວກໍເຊບຢູ່ນີ້ເນາະ. ຫຼືເຮົາຊິຂຽນແບບໃດກໍໄດ້ເນາະ ຊື່ຂອງເຮົາເອງຫັ້ນນະເນາະ ເນາະ ເຮົາຕັ້ງເອງກໍຂຽນ ກໍຊິ ອັນນີ້ຂ້ອຍຄິດຕັ້ງ NPT ມະຫາຊົນເນາະ. ເຈົ້າຊື່ຫຍັງກໍເຈົ້າກໍຕັ້ງຊື່ເຈົ້າໃສ່ກໍໄດ້ເນາະ ມັນຈຶ່ງບໍ່ຫຼົງເນາະ. ແລ້ວກໍເຊບເນາະ. ບາດທີນີ້ເຮົາຕ້ອງການຊິໂຫຼດຄືນເນາະ ສົມມຸດວ່າປັບໄປຢູ່ນີ້ເນາະ ແບບນີ້ເນາະ ເອົາປັບລົງກ່ອນເດີ ແຕ່ງລົງໄວ້ກ່ອນເນາະ ນີ້ເນາະ. ດຽວເຮົາໄປເບິ່ງນຳກັນວ່າມັນຊິປ່ຽນບໍ່ເນາະ. ເຮົາມາເຂົ້າເນາະ ເຫັນໜ້ອຍໜຶ່ງເນາະ ເຮົາມາເຂົ້າ Preset Option ເນາະ Recall ເນາະ ອັນນີ້ມັນຈາກຄອມພິວເຕີເນາະ ແລະ Open ເນາະ ນີ້ເຫັນບໍ່ ມັນຈະກັບຄືນສູ່ແບບເຮົາປັບຊຸດກ່ອນຫັ້ນເນາະ. ບາດນີ້ເຮົາມາເບິ່ງໂຕໃນເຄື່ອງບາດນີ້ເນາະ ປັບໄປກ່ອນ ບາງຄັ້ງເຮົາປັບໄປປັບໄປມັນກໍງົງເນາະ ບໍ່ຈັກແນວຊິເຮັດ Recall ມາຄືເກົ່າກໍໄດ້ເນາະ. ເຂົ້າໄປບ່ອນເກົ່າເນາະ Recall from 4.8 ເນາະ ນີ້ ເຮົາເຂົ້າມານີ້ກໍ Recall ມາໂລດເນາະ Yes ບໍ່ໃຊ່ລະ ບໍ່ເຫັນປ່ຽນເລີຍ. ອັນນີ້ມາແລ້ວ ມັນຊ້າໜ້ອຍໜຶ່ງ ຄອມພິວເຕີມັນຄ້າງ. ອັນນີ້ມາແລ້ວເນາະ ອັນນີ້ແມ່ນວິທີການເຊບ ແລ້ວກໍ Recall ຄືນເນາະ. ແມ່ນສ່ຳນີ້ເນາະ. ດຽວຄລິບໜ້າເຮົາໄປເບິ່ງການຕັດຄອດ ແລ້ວກໍໜ້າຕ່າງ EQ ຕ່າງໆເນາະ ເປັນແບບໃດ ຄ່າເອົາເບື້ອງ Output ເນາະ ອັນນີ້ສະເພາະເບື້ອງ Input ນີ້ເນາະ. ສຳລັບຄລິບນີ້ກໍຫວັງວ່າຄົງຈະເປັນປະໂຫຍດໃຫ້ແກ່ມືໃໝ່ເນາະ ເພື່ອເປັນແນວທາງໃນການໄປນຳໃຊ້ຄອດດິຈິຕອນເນາະ ຫຼືວ່າ Driver Rack Arturia 4.8 SP ເນາະ. ສຳລັບຄລິບນີ້ ສະບາຍດີ.